ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ. ສຳລັບຫົວຂໍ້ທີ່ເຮົາຈະເກັບມາເລົ່າໃນມື້ນີ້ກໍຄື ໄດ້ມາຈາກເພຈໜັງສືພິມລາວພັດທະນາ ທີ່ວ່າເພິ່ນໄດ້ລົງຄລິບອັນໜຶ່ງໄວ້ໜ້າສົນໃຈ, ກໍຄືພາບເຫດການທີ່ມີຄົນເສຍຊີວິດ ແລະກະໄຫຼມາກັບນ້ຳ, ເຊິ່ງວ່າເປັນຊາກສົບທີ່ຟູຂຶ້ນມາຢູ່ໜ້ານ້ຳ ແລະກະຄາດວ່າເສຍຊີວິດມາໜ້າຈະບໍ່ຕ່ຳກວ່າ 4-5 ວັນເນາະ, ເພາະວ່າສົບນີ້ຂຶ້ນອືດແລ້ວ. ເຊິ່ງວ່າຄົນທີ່ເຫັນເຫດການເນາະ ກໍຜະອືດຜະອົມກັບສິ່ງທີ່ວ່າມັນເກີດຂຶ້ນເນາະ, ເພາະວ່າເມືອງຫຼວງພະບາງເອງກໍເປັນເມືອງທ່ອງທ່ຽວເນາະ ແລະກະຈຸດທີ່ພົບສົບກໍຄືຢູ່ໃນເຂດບໍລິເວນຕົວເມືອງ ກໍຄືແຖວທ່າຊຽງແມນ ຢູ່ໃນນະຄອນຫຼວງພະບາງເນາະ, ໄຫຼມາກັບນ້ຳຂອງ. ເຊິ່ງວ່າຫຼາຍຄົນທີ່ເຫັນເຫດການກໍຕ້ອງໄດ້ປິດປາກປິດດັງເນາະ, ເພາະວ່າຮັບກັບສະພາບບໍ່ໄດ້. ຄືອັນນີ້ມັນເປັນເຫດການທີ່ຫຼາຍຄົນຊັອກເນາະ, ມັນເປັນສິ່ງທີ່ບໍ່ແມ່ນສິ່ງປົກກະຕິ ແລະ ເມືອງຫຼວງພະບາງເອງກໍເປັນເມືອງທ່ອງທ່ຽວເນາະ. ຖ້າວ່ານັກທ່ອງທ່ຽວກຳລັງລ່ອງເຮືອຢູ່ແລ້ວເນາະ ແລະ ມີສົບໄຫຼມາຈັ່ງຊີ້, ລອງຄິດສະພາບເບິ່ງວ່ານັກທ່ອງທ່ຽວຊິຕົກໃຈສ່ຳໃດເນາະ, ເພາະວ່າຫຼັງໆມານີ້ເຫດການລັກສະນະແບບນີ້ເກີດຂຶ້ນຫຼາຍ, ເກີດຂຶ້ນຖີ່ເນາະ. ຖ້າວ່ານັກທ່ອງທ່ຽວເຫັນລັກສະນະແບບນີ້ ແນ່ນອນຈະຊັອກເນາະ, ແລະກະບັນຍາກາດການທ່ອງທ່ຽວໃນຄັ້ງນັ້ນກໍຈະຈົບເລີຍ, ຈົບລົງເລີຍເນາະ, ແລະກະນັກທ່ອງທ່ຽວຄົນນັ້ນອາດຈະບໍ່ໄດ້ຢາກກັບມາຫຼວງພະບາງອີກເລີຍກໍໄດ້ເນາະ. ອັນນີ້ເຮົາກໍບໍ່ໄດ້ໂທດວ່າໃນຫຼວງພະບາງດອກ, ເພາະວ່າສົບນີ້ເຮົາກໍບໍ່ຮູ້ຄືກັນວ່າໄຫຼມາຈາກທີ່ໃດເນາະ, ເພາະວ່າໜ້າຈະຫຼາຍວັນສົມຄວນ ເນື່ອງຈາກວ່າເນາະ ສົບນີ້ມີການຂຶ້ນອືດຈົນຟູຢູ່ໜ້ານ້ຳເປັນທີ່ຮຽບຮ້ອຍເນາະ. ສ່ວນໃຫຍ່ລັກສະນະທີ່ພົບສົບໄຫຼມາກັບນ້ຳແບບນີ້ ຈະເປັນການຄາດຕະກຳຫຼາຍກວ່າທີ່ຈະຈົມນ້ຳເສຍຊີວິດເນາະ, ເພາະວ່າທຸກຄັ້ງທີ່ເກັບສົບລັກສະນະແບບນີ້ໄດ້ ຈະມີຮ່ອງຮອຍຂອງການຖືກທຳຮ້າຍຮ່າງກາຍ, ບໍ່ວ່າຈະເປັນການຍິງການແທງ ຫຼືວ່າການທຸບຕີກໍຕາມເນາະ. ແຕ່ວ່າກໍລະນີນີ້ຍັງບໍ່ຮູ້ເລີຍວ່າເສຍຊີວິດແນວໃດ ແລະ ໄຫຼມາຈາກໃສເນາະ, ຈຸດທີ່ວ່າຕົກນ້ຳ ຖືກຖິ້ມລົງນ້ຳນີ້ຢູ່ໃສບໍ່ຮູ້ເນາະ. ຕອນນີ້ຍັງບໍ່ມີຂໍ້ມູນຫຍັງເລີຍ, ແຕ່ວ່າເພິ່ນເອົາຄລິບລົງມາໃຫ້ເບິ່ງເນາະ ໃນວັນທີ 23 ເດືອນ 5 ປີ 2025 ກໍຄືມື້ນີ້ນີ້ເອງເນາະ. ຕອນນີ້ຍັງບໍ່ມີຂໍ້ມູນວ່າສົບນີ້ມາແຕ່ໃສ, ແຕ່ວ່າຕອນນີ້ເຈົ້າໜ້າທີ່ກູ້ໄພ ແລະກະເຈົ້າໜ້າທີ່ຕຳຫຼວດກຳລັງເກັບຂຶ້ນເນາະ, ເກັບຂຶ້ນ ແລະກະຕ້ອງລໍຖ້າອີກໜ້ອຍໜຶ່ງ ເພິ່ນຊັນນະສູດກ່ອນວ່າສົບດັ່ງກ່າວນີ້ເປັນຄົນລາວບໍ່ ຫຼືວ່າຄົນຕ່າງປະເທດເນາະ ທີ່ວ່າໄຫຼມາເນາະ. ຄາດວ່າໜ້າຈະຫຼາຍວັນສົມຄວນຢູ່ ເນື່ອງຈາກວ່າສົບນີ້ມັນຂຶ້ນອືດຫຼາຍແລ້ວ ແລະກະມີອາການຊ້ຳບວມແດງໄປໝົດແລ້ວເນາະ, ເຊິ່ງວ່າບໍ່ຕ່ຳກວ່າ 4-5 ວັນຢ່າງແນ່ນອນ. ເພາະວ່າໂດຍປົກກະຕິນີ້ ສົບນີ້ປະມານວັນສອງວັນນີ້ຍັງບໍ່ທັນຟູຂຶ້ນມາຊ້ຳເນາະ, ແຕ່ວ່າສະພາບສົບນີ້ຄືບວມເຕັມທີ່, ອາກາດຢູ່ໃນເຕັມທີ່ ຈົນຟູຢູ່ໜ້ານ້ຳແລ້ວເນາະ. ເຊິ່ງວ່າຜູ້ທີ່ວ່າເຫັນເຫດການກໍຜະອືດຜະອົມເນາະ, ອັດປາກອັດດັງເນາະ, ສະຫຍອງກັບພາບທີ່ວ່າເກີດຂຶ້ນ. ແຕ່ຕອນນີ້ເນາະ ຍັງບໍ່ຮູ້ວ່າເປັນຜູ້ຍິງຫຼືຜູ້ຊາຍ, ແຕ່ເບິ່ງຈາກສະລີລະ ຄາດວ່າໜ້າຈະເປັນຜູ້ຊາຍຫຼາຍກວ່າເນາະ, ທີ່ຖືກໄຫຼນ້ຳມາກໍຄືນຸ່ງແຕ່ກາງເກງໃນ ຫຼືວ່ານຸ່ງແຕ່ສະລິບເນາະ, ບໍ່ມີເສື້ອຜ້າ ກໍໄຫຼມາກັບນ້ຳເນາະ. ອັນນີ້ກໍຈຸດທີ່ຖ່າຍໜ້າຈະເປັນຈຸດຮ້ານອາຫານ ຫຼືວ່າອີ່ຫຍັງຈັກຢ່າງທີ່ວ່າຢູ່ແຄມນ້ຳເນາະ, ທີ່ວ່າມີລູກຄ້າຄ່ອນຂ້າງຫຼາຍສົມຄວນ ເບິ່ງຈາກພາບເນາະ. ແຕ່ວ່າເຮົາບໍ່ສາມາດທີ່ຈະເປີດພາບທັງໝົດໃຫ້ທ່ານຜູ້ຊົມໄດ້ເບິ່ງ ເພາະວ່າໂຕນີ້ມັນຈະຕິດແດງເນາະ, ກໍຄືຄລິບຈະຖືກລົບເນາະ. ສະນັ້ນເຮົາກໍຈະໃຫ້ເບິ່ງຄ່າວໆ, ດຽວຖ້າມັນມີຄວາມຄືບໜ້າຫຍັງເພີ່ມເຕີມ ເຮົາຈະເອົາມາລາຍງານຕື່ມເນາະ, ເພາະວ່າຕອນນີ້ເພິ່ນຫາກໍເອົາຄລິບໂຕນີ້ລົງມາ ແລະກໍຍັງບໍ່ມີເພຈອື່ນເອົາລົງເທື່ອເນາະ. ຄືຕອນນີ້ນີ້ພົບແຕ່ສົບ ຍັງບໍ່ມີຂໍ້ມູນເພີ່ມເຕີມ, ຕ້ອງລໍຖ້າເຈົ້າໜ້າທີ່ເພິ່ນພິສູດກ່ອນໜ້ອຍໜຶ່ງ. ຄັນວ່າມີຄວາມຄືບໜ້ານີ້ ເຮົາຈະລາຍງານເພີ່ມເຕີມ. ຄືຫຼັງໆມານີ້ເນາະ ສົບທີ່ວ່າລອຍນ້ຳມານີ້ມັກຈະເຫັນຫຼາຍເນາະ, ມັກຈະເຫັນຫຼາຍເນາະ, ເພາະວ່າມັນງ່າຍໃນການທຳລາຍຫຼັກຖານເນາະ. ຖ້າວ່າເກີດການຄາດຕະກຳ ຫຼືວ່າການຍິງການແທງກັນເສຍຊີວິດ ແລະກະການທຳລາຍຫຼັກຖານທີ່ງ່າຍທີ່ສຸດໃນປັດຈຸບັນ ກໍຄືການໂຍນລົງນ້ຳ, ໂດຍສະເພາະນ້ຳຂອງ ຫຼືວ່ານ້ຳສາຍຕ່າງໆ ທີ່ມັນໄຫຼຢູ່ຕະຫຼອດເວລາ. ນີ້ມັນກໍຈະຍາກທີ່ຈະພິສູດວ່າ ສົບນີ້ຕົກຈາກຈຸດໃດຈຸດໃດ, ເພາະວ່າສົບມັນໄຫຼໄປກັບນ້ຳເລື້ອຍໆເນາະ. ເຮົາລະບຸບໍ່ໄດ້ດອກວ່າມັນຈາກຈຸດໃດ, ຍົກເວັ້ນວ່າມັນມີເບາະແສມາເນາະ. ແຕ່ໃນເຫດການນີ້ນີ້ຕ້ອງລໍຖ້າເນາະ. ກ່ອນໜ້ານີ້ກໍມີຍິງສາວຢູ່ຫຼວງພະບາງ ພະຍາຍາມທີ່ຈະຂ້າຕົວຕາຍ, ກໍຄືກະໂດດລົງຈາກຂົວນ້ຳຄານເນາະ, ໂດດລົງທີ່ນ້ຳນີ້ແຫຼະ ນ້ຳຄານເນາະ ແລ້ວກໍເສຍຊີວິດ. ອັນນັ້ນອາຍຸພຽງແຕ່ 22 ປີ. ອັນນັ້ນກໍເສຍຊີວິດຍ້ອນນ້ຳ ແລະ ລ່າສຸດເມື່ອວານເມື່ອກ່ອນນີ້ ບໍ່ພໍເທົ່າໃດວັນກ່ອນໜ້ານີ້ ກໍມີຜູ້ຊາຍໄວລຸ້ນປະມານ 10 ປາຍປີ ກະໂດດຂົວເນາະ, ກະໂດດລົງນ້ຳຢູ່ຂົວບ້ານໄຮປາກເງິມ ເມືອງປາກເງິມນີ້ເນາະ, ຢູ່ໃກ້ກັບນະຄອນຫຼວງວຽງຈັນນີ້ແຫຼະ. ອັນນັ້ນກໍພະຍາຍາມທີ່ຈະຂ້າຕົວຕາຍເນາະ, ໂດດລົງນ້ຳ ແຕ່ວ່າບໍ່ເສຍຊີວິດທັນທີ, ກໍເລີຍວ່າມີຄົນເຂົ້າໄປຊ່ວຍໄດ້ ແລ້ວກໍຫາມສົ່ງໂຮງໝໍ ຫຼືວ່າໂຮງພະຍາບານເນາະ. ຕອນນີ້ຍັງບໍ່ມີຄວາມຄືບໜ້າ, ຍັງບໍ່ມີການອັບເດດຂໍ້ມູນລ່າສຸດເນາະ, ແຕ່ວ່າຕອນນັ້ນນະ ຕອນທີ່ໂດດຂົວນະ ຍັງບໍ່ເສຍຊີວິດເທື່ອເນາະ. ແລະກໍອີກເຫດການໜຶ່ງເນາະ ທີ່ວ່າເກີດຂຶ້ນ ທີ່ວ່າໄຫຼມາກັບນ້ຳຂອງ ທີ່ວ່າເກີດຂຶ້ນຢູ່ທາງຝັ່ງໄທເນາະ, ທີ່ວ່າເຂົາເຈົ້າຄົ້ນພົບ ກໍຄືການຫໍ່ສົບດ້ວຍຖົງຢາງສີດຳເນາະ ແລ້ວກໍມັດຮູບຊົງສົບ ແລ້ວກໍໄຫຼມາກັບນ້ຳ. ເຫດການນັ້ນກໍສ້າງຄວາມສະຫຍົດສະຫຍອງຫຼາຍສົມຄວນເນາະ. ຕອນນີ້ກໍຍັງບໍ່ມີຂໍ້ມູນອອກມາວ່າເສຍຊີວິດຍ້ອນຫຍັງເນາະ, ແລ້ວກໍຍາດຕິພີ່ນ້ອງກໍຍັງບໍ່ສາມາດທີ່ຈະພິສູດໄດ້ວ່າແມ່ນຜູ້ໃດແທ້ ເນາະ ເຊິ່ງວ່າຂໍ້ມູນກໍຄ່ອຍໆງຽບຫາຍໄປ. ຄືລັກສະນະຂອງການເສຍຊີວິດ ແລະ ໄຫຼມາກັບນ້ຳນີ້ ຄ່ອນຂ້າງທີ່ຈະເຫັນໄດ້ຖີ່ຂຶ້ນເນາະ. ອັນນີ້ກໍເປັນສິ່ງທີ່ຫຼາຍຄົນກໍບໍ່ໄດ້ຢາກໃຫ້ເກີດດອກເນາະ ແລະ ກໍມັນເປັນວິທີການທຳລາຍຫຼັກຖານທີ່ງ່າຍທີ່ສຸດກັບກຸ່ມອາຊະຍາກອນ ຫຼືວ່າກຸ່ມຄາດຕະກອນເນາະ ທີ່ວ່ານິຍົມໃຊ້ກັນຫຼາຍ. ບາງຄົນເຂົາເຈົ້າກໍມີການຖ່ວງ ແຕ່ວ່າມັນຫຼຸດຂຶ້ນມາເນາະ ເພາະວ່າເວລາສົບເຮົາມັນເລີ່ມຈະເນົ່າເປື່ອຍນີ້ ມັນຈະມີການບວມນ້ຳ ອາກາດຢູ່ດ້ານໃນມັນກໍຈະພອງຂຶ້ນມາ ເຮັດໃຫ້ສົບນີ້ເບົາກວ່ານ້ຳເນາະ ຈຶ່ງເຮັດໃຫ້ສົບຟູຂຶ້ນມາຢູ່ໜ້ານ້ຳ ແລະ ກໍເຫັນຫຼັກຖານເນາະ ຫຼາຍກໍລະນີ. ຄືອີກຂ່າວໜຶ່ງເນາະ ຢູ່ແຖວເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ອັນນັ້ນກໍຊາກເດັກນ້ອຍເນາະ ທີ່ວ່າໄຫຼມາແລ້ວໄປຕິດຢູ່ກັບບ່ອນທີ່ເຂົາເຈົ້າຂຸດຫີນຂຸດຊາຍຢູ່ໃນແມ່ນ້ຳຂອງເນາະ ແລ້ວກໍຂຶ້ນມາທີ່ເຄື່ອງລ່ອນເນາະ ແລ້ວກໍເຫັນສົບເດັກນ້ອຍ. ອັນນັ້ນກໍເປັນອີກເຫດການໜຶ່ງ ພາຍໃນປີ 2025 ເທົ່ານັ້ນເນາະ ມີສົບທີ່ວ່າໄຫຼມາກັບນ້ຳນີ້ ຄ່ອນຂ້າງທີ່ຈະຫຼາຍສົບແລ້ວເນາະ. ຄືບ້ານເຮົາດຽວນີ້ມັນກໍບໍ່ໄດ້ຄືເກົ່າ ຄືກັບແຕ່ກີ້ແລ້ວເນາະ ດຽວນີ້ຄ່ອນຂ້າງທີ່ຈະປ່ຽນໄປຫຼາຍເນາະ. ຄວາມຮຸນແຮງຕ່າງໆໃນສັງຄົມກໍເກີດຂຶ້ນຫຼາຍ ຄົນກໍຂ້າກັນງ່າຍກວ່າເມື່ອກ່ອນເນາະ ປືນພ້າໜາມໄມ້ ມີດຫຍັງກໍມັນຫາງ່າຍກວ່າເມື່ອກ່ອນເນາະ. ແລ້ວກໍອາລົມຄົນໃນປັດຈຸບັນກໍບໍ່ຄືກັບເມື່ອກ່ອນ ວ່າຜິດຖຽງກັນໜ້ອຍໜຶ່ງເນາະ ຕັດສິນດ້ວຍກຳລັງ ຕັດສິນດ້ວຍຄວາມຮຸນແຮງ ຈຶ່ງເຮັດໃຫ້ອີກຝ່າຍໜຶ່ງ ຫຼືວ່າທັງສອງຈົບຊີວິດເນາະ. ຄວາມຮຸນແຮງນີ້ເກີດຂຶ້ນຫຼາຍ ອັນໃດກໍຕາມຕ້ອງໄດ້ລະມັດລະວັງ ແລ້ວກໍເປັນຫູເປັນຕານຳກັນ. ຖ້າວ່າຮູ້ເບາະແສກ່ຽວກັບເລື່ອງຂອງການໃຊ້ຄວາມຮຸນແຮງໃນຄອບຄົວ ຫຼືວ່າໃນສັງຄົມກໍຕາມເນາະ ແຈ້ງຫາເຈົ້າໜ້າທີ່ທັນທີເພື່ອຫຼຸດຜ່ອນນີ້ແຫຼະ ບັນຫາທີ່ວ່າມັນຈະເກີດຂຶ້ນ. ຄືແຕ່ລະຄັ້ງສົບລອຍນ້ຳມາຈັ່ງຊີ້ ມັນກໍບໍ່ດີປານໃດ ໂດຍສະເພາະເມືອງທ່ອງທ່ຽວຢ່າງຫຼວງພະບາງ. ຖ້າມັນມີເຫດການແບບນີ້ ແລະ ມີນັກທ່ອງທ່ຽວກຳລັງລ່ອງເຮືອຊົມວິວເນາະ ກຳລັງນັ່ງກິນເຂົ້າຢູ່ແບບນີ້ ມາເຈີສົບແບບນີ້ ສະພາບມັນຊິເປັນແນວໃດ? ຂ່າວມັນຕ້ອງດັງຢ່າງແນ່ນອນ ແລະກະແນ່ນອນລະ ນັກທ່ອງທ່ຽວກຸ່ມນັ້ນອາດຈະບໍ່ໄດ້ຢາກກັບມາຫຼວງພະບາງອີກເລີຍກໍເປັນໄປໄດ້ເນາະ. ອັນນີ້ກໍຄືເຫດການທີ່ເກີດມີຊາກສົບລອຍນ້ຳໄຫຼມາທີ່ຫຼວງພະບາງ. ຖ້າວ່າມີຄວາມຄືບໜ້າຈາກເຈົ້າໜ້າທີ່ ຫຼືວ່າທາງການ ເຮົາຈະເອົາມາເລົ່າສູ່ທ່ານຜູ້ຊົມໄດ້ຟັງນຳກັນເພີ່ມເຕີມເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປງ ລວມທັງການດື່ມແອລກໍຮໍເປັນປະຈຳເນາະ ທັງເຫຼົ້າທັງເບຍ. ເຮົາຮູ້ຢູ່ແລ້ວວ່າລິດແອລກໍຮໍນີ້ທຳລາຍເຊວຕັບໂດຍກົງ. ຖ້າວ່າເຊວຕັບເຮົາມັນຕາຍກໍຈະເປັນກະດັນ ເປັນກະດັນກໍຄືເປັນພະຍາດຕັບແຂງນັ້ນເອງເນາະ ຫຼືບໍ່ການກິນອາຫານດິບ ເຮົາຮູ້ທັງຮູ້ວ່າມັນມີເຊື້ອໂລກຕ່າງໆ ໄວຣັສຕ່າງໆເນາະ ສານຕັບ ພວກໄວຣັສຕັບຕ່າງໆ ເກີດຢູ່ແລ້ວເນາະ ລວມທັງພະຍາດໃບໄມ້ໃນຕັບນີ້ ເຮົາໝັ້ນໃຈ 100% ເນາະ ຖ້າວ່າເຮົາກິນດິບນະ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ ເປັນຢາແກ້ເມົາຄ້າງໃນໂຕ. ແລະກໍຂໍຝາກສຳລັບຄົນລາວ ໃນປັດຈຸບັນເງິນກີບຍັງອ່ອນຄ່າ, ຢາກໃຫ້ທຸກຄົນນີ້ຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງເນາະ, ເພາະວ່າການກົດຕິດຕາມຊ່ອງນີ້ຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ໜຶ່ງ ສອງ ສາມ ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະກະເຊື້ອໂລກຕ່າງໆ ທີ່ມາຈາກອາຫານດິບທີ່ວ່າເຮົາກິນໃນຊີວິດປະຈຳວັນ, ເຊິ່ງວ່າໂຕນີ້ມີການປັບສູດໃຫ້ມີຄວາມເຂັ້ມຂຸ້ນກວ່າປົກກະຕິ ກວ່າສິນຄ້າທີ່ມີຕາມທ້ອງຕະຫຼາດທົ່ວໄປ, ເພາະວ່າຖ້າບໍ່ປັບນີ້ຈະບໍ່ເຂົ້າກັບຄົນລາວ, ເພາະວ່າຄົນລາວນີ້ດື່ມເຫຼົ້າກະໜັກ, ດື່ມເບຍກະໜັກ ແລະກະຍັງກິນອາຫານດິບ, ໂຕນີ້ສົ່ງຜົນເສຍຕໍ່ຕັບຢ່າງແນ່ນອນ, ຫຼາຍຄົນຮູ້ຢູ່ແກ່ໃຈເນາະ. ເຊິ່ງວ່າດີພລັສນີ້ຈະເປັນອາຫານເສີມທີ່ເຂົ້າກັບຍຸກເຂົ້າກັບສະໄໝທີ່ສຸດແລ້ວ. ໂຕນີ້ບໍ່ແມ່ນແບບແຄບຊູນແບບເກົ່າທີ່ວ່າຕ້ອງກິນເປັນເດືອນໆ, ໂຕນີ້ໃຊ້ເວລາກິນພຽງແຕ່ 5 ວັນເນາະ, ເຊິ່ງວ່າເປັນແບບຊອງ, ຊອງກິນກັບນ້ຳ, ໂຕນີ້ຈະກິນງ່າຍ, ມີກິ່ນຫອມ, ມີລົດຊາດດີເນາະ ແລະກະຄ້າຍໆກັບນ້ຳໝາກໄມ້ເນາະ ແລະທີ່ສຳຄັນກໍຄືປອດໄພ, ເພາະວ່າສິນຄ້າຂອງເຮົາມີທັງ ອຢ ແລະກະໄດ້ມາດຕະຖານອື່ນໆທີ່ຈຳເປັນໃນເລື່ອງຂອງການຜະລິດ, ສະນັ້ນຮັບປະກັນເລື່ອງຂອງຄວາມປອດໄພ ແລະທີ່ສຳຄັນກວ່ານັ້ນ ເໝາະກັບສາຍດື່ມ, ຄົນທີ່ວ່າມັກດື່ມໜັກໆ ບໍ່ເລືອກວັນບໍ່ເລືອກເວລາ ແລະກະກິນສອດແຈ້ງສອດແຈ້ງ, ແນ່ນອນທ່ານຈະຮູ້ສຶກທັນທີຫຼັງຈາກທີ່ກິນຕໍ່ເນື່ອງເນາະ, ກໍຄືຮູ້ສຶກອ່ອນເພຍ. ອັນນີ້ກໍຄືສິ່ງທີ່ວ່າມັນເກີດຂຶ້ນກັບຕັບ, ກໍຄືຕັບເຮັດວຽກໜັກ ສົ່ງຜົນເຮັດໃຫ້ທ່ານຢາກນອນງ່ວງຢູ່ຕະຫຼອດ, ໄປເຮັດວຽກກໍບໍ່ໄດ້ ແລະກໍມີອາການເມົາຄ້າງ. ແຕ່ຖ້າທ່ານກິນໂຕນີ້ໃສ່ກ່ອນ 15 ນາທີ ແລະກໍດື່ມປົກກະຕິເນາະ, ນີ້ຈະເຮັດໃຫ້ທ່ານຮູ້ສຶກສົດຊື່ນຫຼັງຈາກທີ່ດື່ມ. ດີແທ້ກໍຄືກ່ອນທີ່ຈະດື່ມກິນໂຕນີ້ໃສ່ເນາະ, ກໍຄື 15 ນາທີ ແລະກໍກິນເຫຼົ້າກິນເບຍໄດ້ປົກກະຕິ. ກ່ອນທີ່ເຮົາຈະນອນ ຫຼືວ່າເລີກງານສັງສັນແລ້ວ ເຮົາກໍກິນໃສ່ອີກຊອງໜຶ່ງ, ຕື່ນເຊົ້າມາກໍຈະຮູ້ສຶກສົດຊື່ນເນາະ, ກະປີ້ກະເປົາ. ໂຕນີ້ຈະຊ່ວຍແກ້ອາການເມົາຄ້າງໄດ້ດີ ສຳລັບທ່ານໃດທີ່ວ່າດື່ມໜັກໆເນາະ, ແລະກະທ່ານທີ່ວ່າຈະກິນອາຫານດິບ ກະໂຕນີ້ກໍຊ່ວຍໄດ້ເຊັ່ນດຽວກັນເນາະ. ກິນໂຕນີ້ກ່ອນ 15 ນາທີ, ຫຼັງຈາກນັ້ນກິນອາຫານໄດ້ປົກກະຕິ. ໂຕນີ້ຈະໄປກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນ, ໄປຮັບມືເລື່ອງຂອງລິດແອລກໍຮໍ, ໄປຕໍ່ຕ້ານເຊື້ອພະຍາດຕ່າງໆທີ່ຈະເຂົ້າໄປໃນຕັບຂອງເຮົາເນາະ. ສະນັ້ນທ່ານໃດທີ່ວ່າມີແຜນທີ່ຈະກິນໜັກໆໃນປີໃໝ່ນີ້ ກໍຢ່າລືມເອີ້ນຫາດີພລັສຂອງພວກເຮົາ, ເພາະວ່າໂຕນີ້ປົກປ້ອງຕັບໄວ້ກ່ອນ ດີກວ່າມາປົວຕັບຕາມຫຼັງ. ສຳລັບວິທີການດື່ມ ແລະກະວິທີການສັ່ງຊື້ ສາມາດເຂົ້າໄປເບິ່ງເພີ່ມເຕີມທີ່ແຟນເພຈຂອງເຮົາ ກໍຄືດີພລັສລາວ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.